ສະບາຍດີ, ມື້ນີ້ຂ້າພະເຈົ້າແກ້ວອຸດອນຢູ່ກັບ ສຳລັບວັນທີມື້ພັກມື້ຜ່ອນ ວັນຕັກບາດຢາດນ້ຳ ສຳລັບທຸກຄົນທີ່ໃນການເດີນທາງວັນນີ້ ມື້ນີ້ຢາກມາແບ່ງປັນສິ່ງດີໆ ເຄັດລັບດີໆໃນການບຸກຄົນ ວ່າເວລາເຮົາເຮັດສິ່ງໃດທີ່ວ່າໃໝ່ໆເກີດຂຶ້ນໃນຊີວິດໃນປະຈຳວັນຂອງຄົນເຮົາ ໃນສິ່ງທີ່ເກີດຂຶ້ນວ່າໃໝ່ໆ ຈະເປັນສິ່ງທີ່ໜ້າແປກ ແລະກໍເປັນສິ່ງທີ່ຫຼາຍຄົນຈະເຍີ້ຍ ຈະເວົ້າວ່າ ເຮີ້ຍ ມຶງເປັນບ້າບໍ? ມຶງໄປເຮັດແນວນັ້ນມັນຊິໄດ້ບໍ? ມັນຊິເປັນບໍ? ເຄີຍເຫັນບໍ? ເຄີຍຍິນບໍແບບນັ້ນ? ແລະທຸກຄົນມີຄວາມຮູ້ສຶກກັບມັນວ່າແນວໃດດີ ວ່າເມື່ອໄດ້ຍິນຄຳວ່າ ເມື່ອເຮົາຊິຕັ້ງໃຈເຮັດສິ່ງໃດສິ່ງໜຶ່ງນັ້ນນະ ແລ້ວມີຄົນວ່າເຍີ້ຍ ແລ້ວ ເຮີ້ຍ ມຶງໄປຖືກເຂົາຕົວະແລ້ວ ເຮີ້ຍ ມັນຊິໄດ້ບໍ ແມ່ນຫຍັງ? ນັ້ນເປັນຄືພຽງຄຳເວົ້າຂອງຄົນອື່ນ. ຖ້າເຮົາເຮັດສິ່ງໃດສິ່ງໜຶ່ງ ແນ່ນອນເຮົາກໍຕ້ອງຄິດວ່າມັນດີ ແມ່ນບໍ່? ເຮົາຕ້ອງມີການຕຶກຕອງ ຫຼື ການເຂົ້າໃຈໃນກັບສິ່ງທີ່ບັນຫາຂອງຄົນເຮົານັ້ນ ວ່າເຮົາຈະເຮັດສິ່ງນັ້ນນະ ໃຫ້ມັນດີ ຫຼື ບໍ່ດີ ມັນຕ້ອງເກີດຈາກອີ່ຫຍັງ? ໜຶ່ງ ມັນມີຫຼາຍປັດໄຈ. ໜຶ່ງ ເຮົາມີຄວາມເຊື່ອໝັ້ນວ່າເຮົາຕ້ອງເຮັດໄດ້ ປັດໄຈທີ່ສຳຄັນທີ່ສຸດ. ສອງ ຄືຄວາມຄິດ ແລະ ການວາງແຜນໂດຍງົບປະມານ. ມີງົບປະມານຈັກເລັກຈັກໜ້ອຍ ຄືວ່າເຮົາຈະເຮັດສິ່ງນັ້ນ ສິ່ງໃດສິ່ງໜຶ່ງ ການລົງທຶນເຮັດທຸລະກິດ ຫຼືວ່າອີ່ຫຍັງກໍຕາມເກີດຂຶ້ນ ແນ່ນອນເຮົາຕ້ອງຄິດວ່າມັນດີ ແລະ ເຮົາຄິດວ່າເຮົາຈະໄດ້ຜົນປະໂຫຍດຈາກສິ່ງທີ່ເຮົາເຮັດນັ້ນ ແມ່ນບໍ່? ສະນັ້ນແລ້ວຕ້ອງເກີດ ແລ້ວໃຫ້ມັນເກີດຂຶ້ນໃຫ້ໄດ້ ເມື່ອເຮົາຄິດແລ້ວລົງມື ຄ່ອຍເປັນຄ່ອຍປັບປຸງໄປ. ນັ້ນຄືຢາກສະໜັບສະໜູນໃຫ້ທຸກຄົນໄດ້ມີ ຄືເຮົາຕ້ອງມີຄວາມເຊື່ອໝັ້ນ ແລະ ຕັ້ງໃຈໃນສິ່ງທີ່ເຮົາກຳລັງຈະເຮັດຢູ່. ອັນນີ້ເປັນກວ້າງໆເນາະ ເພາະວ່າຫຼາຍຄົນຈະເຮັດທຸລະກິດຫຼາຍໆອັນ. ສິ່ງນັ້ນແນ່ນອນ ເມື່ອເຮົາເຮັດສິ່ງແລກໆນັ້ນ ຫຼາຍຄົນອາດຈະເວົ້າແນວນັ້ນແນວນີ້ບໍ່ດີ. ເມື່ອເຮົາເຮັດສິ່ງນັ້ນນະ ເມື່ອຮູ້ບໍ່ຜົນລັບເກີດຂຶ້ນ ເມື່ອສິ່ງທີ່ເຮົາເກີດຂຶ້ນ ເຮັດຜົນລັບໄດ້ຈັກໜ້ອຍເກີດຂຶ້ນ ໂອ້ ມັນດີເນາະນະ ຮູ້ຈັ່ງຊັ້ນກູກໍໄປເຮັດນຳມັນເດ້ ນາວ ມັນກົງກັນຂ້າມກັນເລີຍແມ່ນບໍ່? ມັນກົງກັນຂ້າມກັນເລີຍກັບສິ່ງທີ່ຂ້າພະເຈົ້າຢາກບອກວ່າ ນີ້ເປັນຄືປະສົບການຈິງ ທີ່ຂ້າພະເຈົ້າໄດ້ເຮັດສິ່ງໃດສິ່ງໃໝ່ໆ ທີ່ຂ້າພະເຈົ້າເຄີຍຈາກການເປັນພະນັກງານປະຈຳ ໂອ້ຍ ຈາກການເປັນພະນັກງານປະຈຳເນາະ ແລ້ວການພະນັກງານມາຕຶກຕອງເອງວ່າສິ່ງທີ່ຕົວເອງຕ້ອງການ ແລະ ສິ່ງທີ່ຕົວເອງຢາກເຮັດນັ້ນ ຄວາມຝັນນັ້ນ ການເຮັດສິ່ງໃໝ່ໆ ແນ່ນອນຕ້ອງມີຄົນທີ່ ເມື່ອເຮົາປະສົບຜົນສຳເລັດໃນຂັ້ນໜຶ່ງນະ ແນ່ນອນຄົນທີ່ຢາກເວົ້າໃຫ້ເຮົາ ຄົນໃກ້ກົວເຮົາ ເອີ ມັນດີເນາະ ເຮົາກໍຢາກເອົາມາເຮັດກັບມັນເດ້ ຢາກມາລອງລົງທຶນ ກໍເຂົ້າມາຖາມອີ່ຫຍັງອີກ ປະມານນັ້ນ. ສະນັ້ນແລ້ວເປັນຄລິບສັ້ນໆທີ່ໃຫ້ທຸກຄົນ ຢາກໃຫ້ທຸກຄົນລອງຕຶກຕອງ ແລະ ເອົາໃຈບັນຫາ ແລະ ມີສຳຄັນທີ່ສຸດ ຄວາມເຊື່ອໝັ້ນຂອງຕົວເອງ ໃນການເຮັດສິ່ງໃດສິ່ງໜຶ່ງກໍຕາມ ສິ່ງໃດສິ່ງໜຶ່ງກໍຕາມ ແຕ່ໃຫ້ທຸກຄົນຕ້ອງມີຄວາມເຊື່ອໝັ້ນ ຍຶດໝັ້ນໃນອຸດົມການຂອງຕົວເອງ ແລະ ສຶກສາຫາຄວາມຮູ້ ປຶກສາຄົນທີ່ປະສົບຜົນສຳເລັດ ປຶກສາຫາສິ່ງທີ່ເຂົາເຮັດຈຸດນັ້ນແລ້ວມັນມີຂໍ້ບັນຫາຫຍັງ ເພື່ອຊິເອົາມາປັບປຸງ ແລະ ຍອມຮັບກັບວ່າ ຮັບເງື່ອນໄຂກັບສິ່ງທີ່ເຮົາກຳລັງຈະເຮັດຢູ່ນັ້ນ. ສິ່ງນີ້ ຫຼື ໃຫ້ທຸກຄົນເອົາໄປລອງຄິດ ແລະ ພິຈາລະນາເບິ່ງວ່າ ກ່ອນຊິເຮັດສິ່ງໃດສິ່ງໜຶ່ງນະ ບໍ່ຕ້ອງຖືຍຶດຕິດຄຳເວົ້າຂອງຄົນອື່ນຫຼາຍເກີນໄປ. ເຮົາຕ້ອງຄິດ ແລະ ເຊື່ອໝັ້ນ ແລະ ເຊື່ອໝັ້ນໃນຕົວເຈົ້າຂອງ ຄ່ອຍເຮັດຄ່ອຍໄປ ແລະ ປະຕິບັດຕາມທີ່ງົບປະມານຂອງຕົວເຈົ້າຂອງນັ້ນ. ຂ້າພະເຈົ້າຢາກສົ່ງເສີມ ຂ້າພະເຈົ້າ ແກ້ວອຸດອນ ແກ້ວວົງສາ ຂໍຂອບໃຈສຳລັບໃຫ້ຄຳປຶກສາໃນຄິດແງ່ບວກໃນມື້ນີ້. ຂໍຂອບໃຈ.